ສະບາຍດີ ມື້ນີ້ພົບກັບສອງສິດມືກີຕາຄືເກົ່າ. ມື້ນີ້ຊິພາພີ່ນ້ອງມາເບິ່ງບັນຍາກາດການຫຼິ້ນດົນຕີຢູ່ທີ່ເມືອງວິລະບູລີ ຢູ່ເມືອງວິລະບູລີທີ່ເຂົາເຮັດບໍ່ຄຳເນາະ. ນີ້ເປັນຄືນສຸດທ້າຍເນາະ ໄປຖ່າຍຄືນທຳອິດກະໂທລະສັບມີບັນຫາໜ້ອຍໜຶ່ງ. ດຽວຊິພາເບິ່ງອັນບັນຍາກາດລອບໆແຖວນີ້ເນາະ. ອັນນີ້ຊິເປັນວົງດົນຕີ ວົງດົນຕີໜຸ່ມຜູ້ໄທ. ຄອນວອຍເຮົາຈະມີການກາງຜ້າຢາງເນາະ ເນື່ອງຈາກວ່າຝົນຕົກ ເມື່ອຄືນນີ້ກະຕົກ ເລີ່ມຕົກແຕ່ວັນທີ 21 ຫາ 22 ເຊິ່ງມື້ນີ້ຊິເປັນວັນທີ 22 ເບິ່ງຟ້າອາດຈະຄຶ້ມແດ່ ກໍເລີຍກຽມຄວາມພ້ອມຢ້ານຝົນຕົກເນາະ. ອັນນີ້ເປັນປອງເບຍເຮົາກິນເມື່ອຄືນ ເມື່ອຄືນນີ້ເນາະ ກິນແລ້ວເກັບເອົາມາເຮັດເປັນໂຫຼຂາຍ ກໍໄດ້ເງິນຄືກັນເນາະ. ອັນນີ້ເປັນຕູ້ເບສ ຊິເປັນຕູ້ເບສລຸ້ນໃດວະ ອໍເດີ 8 ວະ ຫຍັງສັກຢ່າງເນາະ. ຊິເປັນຍີ່ຫໍ້ຂອງອັນໜຸ່ມຜູ້ໄທເອງເນາະ ທີ່ໃຊ້ NPT. ອັນນີ້ຊິເປັນສຽງກາງ ຊິເປັນສຽງກາງ ປະມານສອງ ສີ່ ຫົກ ແປດ ຂ້າງລະແປດ ແປດໜ່ວຍ. ນີ້ຊິເປັນໂຊນທາງໜ້າເວທີ ຖືວ່າເປັນຊຸດກາງ ຍັງບໍ່ແມ່ນຊຸດໃຫຍ່ເນາະ. ທາງໜ້າຊິມີສີ່ໜ່ວຍ ຕູ້ເບສ. ມື້ແລງນີ້ກະຊິມີທາງນັກຮ້ອງຈິມมี่ ສິດທິພົນມາ ເພາະວ່າເມື່ອຄືນນີ້ເພິ່ນບໍ່ໄດ້ມາເນາະ ເພິ່ນຕິດງານຢູ່ທີ່ສະຫວັນນະເຂດ ແຕ່ມື້ນີ້ເພິ່ນມາແນ່ນອນເນາະ. ທີ່ຈິງກໍມາຕັ້ງແຕ່ຄືນແລກພຸ້ນແຫຼະ ເພາະວ່າເຊດສາມຄືນ ຄືນທີສອງກໍໄດ້ກັບໄປສະຫວັນນະເຂດຄືເກົ່າ ຄືນສຸດທ້າຍເພິ່ນຊິມາເນາະ ກັບແຈັກກີ້ ແຈັກກີ້ມືກີຕາ ແຈັກກີ້ມືກີຕາກໍບໍ່ໄດ້ຫຼິ້ນຄືນນີ້. ດຽວມື້ນີ້ພົບກັນແນ່ນອນພີ່ນ້ອງ. ມີສັດນຳເຂົ້າຢູ່ເນາະ ແຕ່ວ່າຢ້ານສັດບໍ່ຖືກ ຢ້ານເສຍເງິນ. ເບິ່ງເຂົາສັດເອົາພີ່ນ້ອງ ເພາະມາສັດແຕ່ລະເທື່ອນີ້ບໍ່ຖືກຈັກເທື່ອນະ ສັດບໍ່ແມ່ນແດ່ ຕົວເອງກະ ມີແຕ່ເບິ່ງເຂົາສັດເອົາ. ຕອນນີ້ລູກຄ້າເຂົ້າມາແລ້ວ ເຂົ້າມາແຕ່ເວັນເຕີບມື້ນີ້ ເພາະວ່າເປັນມື້ສຸດທ້າຍ. ໝົດການແຂ່ງຂັນເຮືອແລ້ວ ບໍ່ມີແນວເບິ່ງ ກໍວ່າຈະເຂົ້າມາລຳວົງແລ້ວ. ຕອນນີ້ຫົວໜ້າກຳລັງຈະເປີດຕູ້ ດຽວທີມງານນັກດົນຕີກໍຈັກໜ້ອຍກໍພາກັນກິນເຂົ້າຈັກໜ້ອຍ ແລ້ວກໍຂຶ້ນເຊັກຊາວ ຫຼິ້ນຕາເວັນເລີຍ. ແຕ່ຕອນນີ້ຫາກິນເຂົ້າກິນນ້ຳກ່ອນພີ່ນ້ອງ. ກຳລັງເລີ່ມພີ່ນ້ອງ ຄົນກຳລັງເຂົ້າ ກຳລັງເຂົ້າ ກຳລັງເຂົ້າ ກຳລັງເຂົ້າ. ໂອເຄ ໂອເຄ ນີ້ກຳລັງເລີ່ມງານ ເນາະ ຕາມຄຳສະເໜີ ຕາມຄຳຂໍເພິ່ນຂໍມາ. ເອົາ ພີ່ນ້ອງຢູ່ທາງດ້ານນອກກໍເຂົ້າມາເດີ ມື້ນີ້ນັ້ນມື້ສຸດທ້າຍເດ້ ບໍ່ໃຫ້ລັງເລໃຈດົນເນາະ. ອາດຊິເບິ່ງອັນລາດລາວດົນຫຼາຍ ມັນຊິເບີດເວລາກ່ອນ ມື້ນີ້ຮອດບ່າຍ 2 ວ່າຊັ້ນ ບ່າຍ 2 ຫຼືບ່າຍ 3 ນີ້ແຫຼະ ປະມານນັ້ນແຫຼະເນາະ. ແລ້ວເທື່ອກໍນັ່ງໄປນັ່ງມາ ເອົ້າ ແຈ້ງແລ້ວບໍ່ ວ່າເນາະ. ເພາະສະນັ້ນກໍຟ້າວມາໃຫ້ພີ່ນ້ອງເອີຍ. ມື້ນີ້ນຳໜ້າມາໂດຍທາງຜູ້ບ່າວຈິມมี่ ສິດທິພົນ ກຳລັງແຕ່ງໜ້າທາແປ້ງ ຈັກໜ່ອຍເພິ່ນຂຶ້ນຮ້ານຂຶ້ນເວທີ ນັກຮ້ອງນັກລຳຈາກທາງທີມງານວໍດົນຕີໜອງບົວໄທຈັດສົ່ງໄປ. ວ່າຫຍັງກ່ອນ ທີມງານ ທີມເຮືອ ສາວຜູ້ໄທໄວຫວານ ເອົາຊວດໆແດ່ເດີ ເຈົ້າດົນຕີ. ແຕ່ວ່າປີນີ້ ສາວຜູ້ໄທບໍ່ນີ້? ສາວຜູ້ໄທໄວຫວານວ່າຊັ້ນ. ເບິ່ງຈັ່ງໃດເຈົ້າວ່າເປັນຜູ້ສາວ? ເອົາໃນນາມເຮືອເພິ່ນ. ໂອ້ ບໍ່ ວ່າເຈົ້າກໍຊິຊໍສ່ຳຫວຽດໄດ້ ເຈົ້ານີ້ກໍໄດ້. ບໍ່ ຫຼຽວເບິ່ງມີແຕ່ຫຳອ່ອນຕ້ອງຊັ້ນດອກ. ພຸ້ນ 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 ທາງນັ້ນກໍມີ ພຸ້ນ ພຸ້ນ. ໂອ້ ຜູ້ສາວເນາະ ທາງນັ້ນເນາະ. ໂອ້ຍ ສັກບໍ່ມີທ່າຫາກິນອັນນີ້ເນາະເຈົ້າ. ໂອ້ຍ ຂ້ອຍຫຼຽວເບິ່ງແຕ່ທາງນີ້ ພໍ້ແຕ່ຜູ້ສາວດ້ວຍເຂົາໜ້ອຍ. ໄປເລີຍເສຍເລີຍ. ຮະ ເວົ້ານຳບໍ່ ເອົາມາຈັກບາດເອົາຊິນີ້ ເຈົ້າດົນຕີ. ຂອບໃຈເຈົ້າຂອງເງິນຕິບເດີ. ອ້າຍຈົດທຸນໄດ້ບໍ່? ອ້າຍຈົດທຸນໄດ້ບໍ່? ຂອບໃຈແທນມືກີຕາເດີ ຄ່ອຍໆເດີ ບາດ ເອົາລູກສອງ ສົ່ງເຈົ້າຍົດຕໍ່ຈາກ ຜູ້ສາວ ເຈົ້າຄືມັກປະກາດ ຜູ້ສາວ ຜູ້ສາວ ຂໍສຽງແດ່ ເມຍເຂົາເບິດ ເມຍເຂົາບໍ່ ເມຍເຂົາບໍ່ນີ້? ເມື່ອກ່ອນ ໂສດກະຢ່າ ຫຼົງມັກເມຍເຂົາຄືເກົ່າຫັ້ນລະ ເມື່ອກ່ອນກະຢ້ານແຕ່ບໍ່ໄດ້ລຸກຈາກບ່ອນເນາະ ບໍ່ ໃຫ້ມັນໄປຍ່ຽວກ່ອນ ຄາວດຽວ ຄາວດຽວ ຈິມມີ ວ່າຈັ່ງໃດ? ເພິ່ນຊິໃຫ້ 200,000 ມາຂໍຫອມແກ້ມແດ່ວ່າຊັ້ນ ຂໍຫອມແກ້ມແດ່ວ່າ ເພິ່ນໃຫ້ຂ້ອຍນີ້ຫອມ ໃຫ້ເຈົ້າຫອມແກ້ມເພິ່ນ ດຽວຈະໄປຫອມແທນກໍໄດ້ເດີ ແລ້ວພົບກັນໃໝ່ພີ່ນ້ອງຊ່ວງໜ້າ ໂອເຄ ໃຫ້ທາງບອສຈິມມີເພິ່ນໄປພັກຜ່ອນຈັກໜ້ອຍໜຶ່ງເນາະ ແລ້ວອາຈານຊິຂຶ້ນມາຊ່ວງຕໍ່ໄປ ວ່າຈັ່ງໃດຄົນມັກ ຕົກລົງມາ ຝົນຕົກລົງມາ ຢ່າຟ້າວໂດນ ຢ່າຟ້າວໂດນ ຝົນບໍ່ມາ ເຂົ້ານາຕາຍແຫ້ງ ຊິໃຫ້ຢູ່ຈັ່ງໃດ ໃນສານແລງ ຊິໃຫ້ຢູ່ຈັ່ງໃດ ນ້ຳຕາໄຫຼແທນຄົນດົນແລ້ວ ນ້ຳຕາໄຫຼແທນຄົນດົນແລ້ວ ບໍ່ຮັກແລ້ວ ແລ້ວຕາບໍ່ໂຕ ບໍ່ຮັກແລ້ວ ແລ້ວຕາບໍ່ໂຕ ກໍໃຫ້ຮູ້ຕົນຄົນບ້ານໝູ່ຂ້ອຍ ກໍໃຫ້ຮູ້ຕົນຄົນບ້ານໝູ່ຂ້ອຍ ໄວ້ຕູຕ້ອຍກໍຢາກບໍ່ມີກິນ ໄວ້ຕູຕ້ອຍກໍຢາກບໍ່ມີກິນ ຖ້າໄດ້ຍິນກໍປ່ອຍຄົນມາຊ່ອຍ ຖ້າໄດ້ຍິນກໍປ່ອຍຄົນມາຊ່ອຍ ອີສານກໍຊິຢູ່ສຸກກິນເຢັນ ອີສານກໍຊິຢູ່ສຸກກິນເຢັນ ເທລົງມາ ຝົນເທລົງມາ ເທລົງມາ ຝົນເທລົງມາ ເທລົງມາ ຝົນເທລົງມາ ເອົາໃຈຜູ້ສາວຜູ້ບ່າວເດີ ລາງວັນນ້ຳໃຈເດີ 26 27 ເວລາປະມານ 2 ໂມງ 2 ໂມງ ເພິ່ນມາສອງເທື່ອສາມເທື່ອແລ້ວ ຄົນລົ້ນຫຼາຍຫຼາຍພີ່ນ້ອງ ເອົາອີກເພງໜຶ່ງ ເພງໜຶ່ງ ເພງໜຶ່ງ ລະຕໍ່ ຕໍ່ ສປປ ລາວ ຄົນລະຫ້ວຍ ເຖິງບໍ່ໄດ້ລະຊິປິດ ມືຄີບອດນະ ກຳລັງຊວນຜູ້ສາວໄປນອນນຳ. ໂອ້ຍ ອັນນີ້ກໍໄດ້ ເອົາພໍຫອມປາກຫອມຄໍ ພຸ້ນລະ ເມືອງວິລະບູລີເຮົາ ເບິດເລີຍພີ່ນ້ອງ ເບິດເລີຍ ເບຍເບິດເລີຍ ຈັ່ງວ່າກັນຕື່ມ ຂໍຂອບໃຈທາງ 300-400 ແກັດ ໄປຕິດຕາມຊ່ອງ ໜ່ວຍງານ ຊ່ອງຫຍັງ? ປກສ ເບິ້ນຄີບອດ ເບິ້ນຄີບອດເນາະ ພາສາອັງກິດ ໂອເຄ ຝາກຕິດຕາມຊ່ອງເບິ້ນຄີບອດນຳເດີ ເພິ່ນວ່າ ຂໍໃຫ້ທຸກຄົນນອນຫຼັບຝັນດີຄ່ຳຄືນນີ້ເນາະ ເອົາ ຄ່ອຍໄປ. ຈົບກັນໄປທີ່ຮຽບຮ້ອຍ ສຳລັບການເສບຢູ່ທີ່ວິລະວົງໜຸ່ມຜູ້ໄທ ມື້ນີ້ເວລາປະມານ 2 ໂມງປາຍໆເນາະ ຖືວ່າແຂກລົ້ນຫຼາຍຫຼາຍມື້ນີ້ ອົບອຸ່ນຫຼາຍພີ່ນ້ອງທາງວິລະ ມາຄອຍອຸດໜູນມາໃຫ້ກຳລັງໃຈກັນ ງານໜ້າໄປຕໍ່ກັນຢູ່ທີ່ເຊໂປນເດີພີ່ນ້ອງ ເຈີກັນຢູ່ພຸ້ນລະ. ສຳລັບຄລິບນີ້ກະບໍ່ມີຫຍັງຫຼາຍເນາະ ຂໍລາພຽງເທົ່ານີ້ ສະບາຍດີ.